ກະຊັ້ນອ້ອຍຊັ້ນ ສະບາຍດີອ້ອຍ. ການແກ້ວ. ອ້ອຍ ສະບາຍດີ. ສະບາຍດີ ສະບາຍ ສະບາຍດີ ໃຫ້ເປັນເລີຍນະ ເຫັນບໍ່? ເປັນເນາະ ຄອກໃຫ້ ມັນເປັນຄອກແບບເບົາໆດອກ ແມ່ພີ່ນ້ອງ ຍາມກາງຄືນກໍເອົາໄວ້ເທິງ ຍາມກາງເວັນກໍເອົາໄວ້ລຸ່ມ ເພິ່ນເຫັນເຈົ້າແບບເຮັດວຽກນຳ ແລ້ວບັດນີ້ກະທັງອຸ້ມທັງເກ່ຍອັນຜູ້ນ້ອຍແດ່ນະ ເພິ່ນເຫັນເຈົ້າລຳບາກແດ່ ພີ່ນ້ອງ ພຸ້ນໆ ເອົາ ເບິ່ງ ເບິ່ງ ເບິ່ງນີ້ ນັ້ນ ຈັ່ງຊີ້ແຫຼະ ແຕ່ວ່ານ້ອງນ້ອຍນີ້ເພິ່ນບໍ່ມັກອຸ້ມວ່າຊັ້ນເຖາະເນາະ ເພິ່ນບໍ່ມັກອຸ້ມ ມາແຕ່ໃສນີ້ຫຳ? ແມ່ບອກແຕ່ວານນີ້ ສະບາຍດີອ້າຍແດ່. ຄືເປັນຄົນປ່າແລ້ວເນາະຢູ່ພຸ້ນ. ບໍ່ໄດ້ເມືອນອນບໍ່ຢູ່ພຸ້ນ? ນອນພີ້ບໍ່ບັດນີ້? ຮະ? ບໍ່ແລ້ວແນວ ແມ່ຂ້ອຍບອກໃຫ້ປອກມັນ ບໍ່ປອກ ມັນບໍ່ຢາກເອົາ. ແລ້ວປອກໄອ້ໄຂ່ຫາຫຼາຍ. ສະບາຍດີ ພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ຕອນແລງຕອນເຢັນ ມື້ນີ້ກໍຖືວ່າມາຫາແມ່ລູກຫ້າ ໄປພີ່ນ້ອງ ຈັ່ງໃດອາບນ້ຳແລ້ວຊິໄປຫຼິ້ນດິນ ເອົາລູກຈະໄປຕຽງຊັ້ນ ໄປ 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 ຊິລອງປຶກສາຫາລື ເລື່ອງລາວຄາວເຍີນ ເອີຍ ອາບນ້ຳແລ້ວບໍ່ລອຍ? ກ້ອຍ ກ້ອຍເດ້ນະ ອາບແລ້ວບໍ່? ສະບາຍດີ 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 ສະບາຍດີກ້ອຍ. ສະບາຍດີ. ກະຊັ້ນອ້ອຍຊັ້ນ ສະບາຍດີອ້ອຍ. ການແກ້ວ. ອ້ອຍ ສະບາຍດີ. ສະບາຍດີ ສະບາຍ ສະບາຍດີ ໃຫ້ເປັນເລີຍນະ ເຫັນບໍ່? ເປັນເນາະ ອ້ອຍ ອ້ອຍເປັນກວ່າເດ້ນີ້. ສະບາຍດີ ສະບາຍດີ ສະບາຍດີແດ່ ກິນແລ້ວບໍ່ ນົມມາໃຫ້ນະ? ຄືບໍ່ກິນ? ບໍ່ແຊບບໍ່? ມັກແຕ່ນົມຫວານແຫຼະ ເປັນເບົາຫວານເດ້ ຊື້ໃຫ້ນົມອັນນີ້ແຫຼະ ມັນຈັ່ງບຳລຸງ. ເອົ້າ ຮະ ແມ່ນຫຍັງ? ນ່າ ເອີ ຍິ້ມຫວານອີກ ຍິ້ມເນາະ. ເປົ່າໃຫຍ່ເດີ ກິນເຂົ້າໜົມໄດ້ ເປົ່າໃຫຍ່ໆຄືກ້ອຍເດີ ຈັ່ງກິນເຂົ້າໜົມໄດ້ເນາະ. ຢ່າດື້ ອ້າຍຊື້ມາໃຫ້ລົດ ເຈົ້າເຫັນໃນໂທລະສັບ ເຫັນ ເຫັນ. ເອີ ນະ ພໍ່ແມ່ພີ່ນ້ອງ ມື້ນີ້ຊິມາ ນີ້ໆ ນ້ອງເພິ່ນ ຄືຜູ້ນີ້ຫັ້ນ ເພິ່ນມັກແບບເພິ່ນບໍ່ມັກອຸ້ມເນາະ ແມ່ນບໍ່? ເອີ ຢາກໄປເລີຍ. ເອີ ເອົາໄປ ໄປ ໄປ ໄປ. ເອີ ຍ່າງຫຼິ້ນເດີ ໄປ. ນີ້ເພິ່ນມັກແບບນີ້ ເພິ່ນມັກແບບທຳມະຊາດ ແຕ່ບໍ່ຮູ້ວ່າ ຄືມື້ນີ້ຊິມາຖາມອັນນັ້ນໃຫ້ພີ່ນ້ອງ ລຸງເພິ່ນ ຄືລຸງເພິ່ນຢາກໃຫ້ມາຖາມວ່າ ຊິຊື້ຄອກໃຫ້ ມັນເປັນຄອກແບບເບົາໆດອກ ໃຫ້ພີ່ນ້ອງ ຍາມກາງຄືນກໍເອົາໄວ້ເທິງ ຍາມກາງເວັນກໍເອົາໄວ້ລຸ່ມ ເພິ່ນເຫັນເຈົ້າແບບເຮັດວຽກນຳ ແລ້ວບັດນີ້ກະທັງອຸ້ມທັງເກ່ຍອັນຜູ້ນ້ອຍແດ່ນະ ເພິ່ນເຫັນເຈົ້າລຳບາກແດ່ ພີ່ນ້ອງ ພຸ້ນໆ ເອົາ ເບິ່ງ ເບິ່ງ ເບິ່ງນີ້ ນັ້ນ ຈັ່ງຊີ້ແຫຼະ ແຕ່ວ່ານ້ອງນ້ອຍນີ້ເພິ່ນບໍ່ມັກອຸ້ມວ່າຊັ້ນເຖາະເນາະ ເພິ່ນບໍ່ມັກອຸ້ມ ເພິ່ນກໍເລີຍບໍ່ຮູ້ວ່າຄັນຊິປ່ອຍໃສ່ໃນຄອກອັນນັ້ນຊິຢູ່ໃຫ້ບໍ່ ກໍຍັງບໍ່ຮູ້ເນາະ. ໂດຍ. ເອີ ແຕ່ກໍຊິລອງເບິ່ງເນາະ. ໂດຍ. ເອີ ລອງເບິ່ງກ່ອນ. ເອົາໄວ້ເດີ. ເພິ່ນວ່າຖ້າໄດ້ຊິຮັກສົມຮັກສາໃຫ້ເພິ່ນບໍ່? ໂດຍ. ເອີ ສົມຮັກສາ ຄືຫຼັກໆນັ້ນບໍ່ຢາກໃຫ້ ບໍ່ໃຫ້ຜູ້ໃຫຍ່ຫຼິ້ນຂອງເດັກນ້ອຍ. ເອີ ບໍ່ຢາກໃຫ້ອັນຜູ້ຊາຍສາມຄົນນັ້ນຂຶ້ນໄປ ເຂົ້າໄປຫັ້ນແຫຼະ ຢ້ານມັນຫັກ. ໂດຍ. ເພາະວ່າມັນເປັນ ລົດນ້ອຍ ມັນເປັນເຫຼັກອ່ອນໆ. ຂີ່ລົດນ້ອຍ ຂີ່ລົດຕູ້. ເອີ. ຢາກໄດ້ລົດນ້ອຍ. ບໍ່? ເອີ. ລົດຖີບນ້ອຍນີ້. ສະບາຍດີກ່ອນຊັ້ນ. ສະບາຍດີໄວ້ ສະບາຍດີອ້າຍໄວ້. ຈະເອ ນັ້ນເດ ນັ້ນເດ ເພາະວ່າຜູ້ນີ້ເພິ່ນມັກຈັ່ງໃດແຫຼະ ເພິ່ນມັກໄປ ເພິ່ນມັກອິດສະຫຼະນະ. ເພິ່ນບໍ່ມັກຈັບໄວ້ປານໃດ. ລ້ຽງລູກແບບນີ້ກໍດີຄືກັນ. ສະບາຍດີກ່ອນ. ສະບາຍດີອ້າຍ. ສະຫວັດດີຄ່ະ. ສະບາຍດີ ສະບາຍດີ. ສະຫວັດດີຄ່ະ. ນັ້ນແຫຼະ. ສະຫວັດດີຄ່ະ. ສະບາຍດີ. ຂ້ອຍເອົານົມໃຫ້ກໍບໍ່ເຫັນສະບາຍດີຂ້ອຍ. ເນາະ. ຫາຈົ່ມຫາເດີ. ເຂົາໃຫ້ກິນນົມອ້າຍ. ນະ ທາງພຸ້ນນະມັກຫຼິ້ນແບບນັ້ນນະ. ກໍຄືຄັນໄດ້ກໍເພິ່ນຊິຮັກສົມຮັກສາໄວ້ ເພາະວ່າມັນເປັນຄອກທີ່ເບົາ ບໍ່ໄດ້ໜັກ. ບໍ່ໄດ້ໜັກ ໃຫ້ຜູ້ນ້ອຍກັບຜູ້ນັ້ນກັບຜູ້ນີ້ນີ້ແຫຼະ ຫຼິ້ນນຳໄດ້ຢູ່ທາງໃນ. ເປັນຕຸ່ມແລ້ວນີ້. ແນ່ ຂ້ອຍບໍ່ໄດ້ໄປ ຢ້ານເພຜຸຍ. ທາງນັ້ນຂ້ອຍບໍ່ໄດ້ໄປແກ້ງກອກ. ບໍ່ແມ່ນຍຸງບໍ່ຈັກ ຄືແດງໆ. ບໍ່ເດ້. ເຈົ້າກາງມຸ້ງຢູ່ບໍ່? ກາງ. ໂອ້ ມັນເພຜຸຍ. ເພຜຸຍ. ເພຜຸຍ ຂ້ອຍບໍ່ໄດ້ຊື້ຢານະທາໃຫ້ ຫຼອດໜຶ່ງ 20 ພັນ ທາຕຸ່ມ. ໂອ້ ຄັນແຮງບໍ່ລອຍ? ຄັນ. ອ້ອຍເດ້ເນາະ. ຊື່ຫຍັງເກາະ? ຊື່ຫຍັງ? ອ້ອຍ. ອ້ອຍບໍ່? ຖືກບໍ່? ໂອ້ ຊື່ອ້ອຍ ນຶກວ່າກ້ອຍດອກ. ຜູ້ນີ້ ຜູ້ນີ້ກ້ອຍ ເຫັນໄໝນະ? ຜູ້ນີ້ອ້ອຍ. ມາໃຫ້ແມ່ ມາໃຫ້ແມ່ເດີລູກເດີ. ຢ່າລົ້ມເດີ. ເດີ ຢ່າລົ້ມເດີ. ນີ້ ນີ້ ຈັ່ງຊີ້ແຫຼະພີ່ນ້ອງ. ຄືລູກຫຼານເພິ່ນນີ້ຢາກຊົນແດ່ ກໍບໍ່ແມ່ນຢາກຊົນດອກ ຄືຄົນ ຢາກໄປເລື້ອຍໆ. ອ້າວ ອຸ້ມລາວໄດ້ບັດນີ້. ມານັ່ງຫຼິ້ນຢູ່ລຸ່ມ. ໂອ້ ຈະປອກມາຄານນີ້ ລາວຄານໄປເລື້ອຍໆ ໄປເລີຍເດ້. ໂອ້ ພຸ້ນເລີຍ ບັດນຳເອົາຮອດເຮືອນແມ່ເຖົ້າ ປຶບ ໄປ. ກໍຄືຄັນໄດ້ແລ້ວຊິໃສ່ຢູ່ໃນຕຽງ ປະໄວ້ໃນຕຽງ ແລ້ວກໍປົງລາວໄວ້. ໂອ້ຍ ໃນຕຽງບໍ່ໄດ້ດອກ ໂຕນໂລດ. ຈັ່ງວ່າຖ້າມັນເປັນຄອກໃດທີ່ເປັນຄອກ ຄືເພິ່ນຊິຊື້ໃຫ້ ປະໄວ້ໃນນີ້ ແລ້ວກໍໃຫ້ເພິ່ນອັນນັ້ນ. ແຕ່ວ່າປົງໃນນີ້ໄດ້. ປົງໃນນີ້ກໍໄດ້. ແຕ່ໃນເຮືອນນີ້ມັນຍັງຂຶ້ນຮອດພີ້. ຂຶ້ນໄດ້ ຂະໜາດບັນໄດຫັ້ນເນາະ ຄານຂຶ້ນເລື້ອຍ ໆ. ເບິ່ງແຕ່ມັນຂຶ້ນບັນໄດຫັ້ນແຫຼະ. ກິນເບິດແລ້ວວະ ຂະໜາດລອງເທົ້າ. ກິນແລ້ວຄູ່ມື້ນີ້ບໍ່ກິນ. ບໍ່ກິນແລ້ວ. ຈັກຂວານແລ້ວມັນບໍ່ກິນຄູ່ມື້. ແຕ່ມັນຍ່າງຢ່າງດຽວ. ເນາະ ໄປພີ່ນ້ອງ ນີ້ແຫຼະ ຢ່າອຸ້ມນ້ອງເດີ ຈັ່ງໃດ ຈະບໍ່ແພ້ມັນນະ ຈະບໍ່ແພ້ນະມັນລອຍ. ລົມໃສ່ຂີ້ ຄັນລົມປຶບນີ້ ແມ່ເທດແລ້ວນັ້ນນະ ນັ້ນນະ. ມັນຂ້ອຍດຽວເດີ. ອ່ານ ເຫັນບໍ່ນະ ລົມເລີຍ. ເອົ້າ ໄປພີ່ນ້ອງ ກະຊິຣີວິວສ່ຳນີ້ກ່ອນ. ໂອ້ ຂີ້ໄກ່ນວດ ເຊັດນີ້ເດີນະ ຂີ້ໄກ່ນວດ ຜູ້ໃດຢຽບຂ້ອຍບໍ່ຈັກ. ເອົ້າ ຊິຈົບພຽງເທົ່ານີ້ກ່ອນ. ຜູ້ໃດມານັ້ນ? ແມ່ເລັກ ວ່າແລ້ວລູກຊາຍກົກເລີຍນັ້ນ. ປ້າ ພໍດີລູກຊາຍກົກມາ. ມາແລ້ວບັກ ມາແລ້ວກໍມາ ມາຂາຍມະຂາມໄດ້ເທົ່າໃດ? ໄດ້ 30. ໂອ້ ເບິດຂຶ້ນອັນໃນເຮືອນແມ່ຈ້າຫະ ເຈົ້າຂຶ້ນອັນຫະ. ແມ່ກໍໄປຂາຍ. ມາແຕ່ໃສນີ້ຫຳ? ແມ່ບອກແຕ່ວານນີ້ ສະບາຍດີອ້າຍແດ່. ຄື ເປັນຄົນປ່າແລ້ວເນາະຢູ່ພຸ້ນ. ບໍ່ໄດ້ເມືອນອນບໍ່ຢູ່ພຸ້ນ? ນອນພີ້ບໍ່ບັດນີ້? ຮະ? ບໍ່ແລ້ວແນວ ແນວຂ້ອຍບອກໃຫ້ປ້າມັນ ບໍ່ປອກ ມັນບໍ່ຢາກເອົາ. ແລ້ວປອກໄອ້ໄຂ່ຫາຫຼາຍ ກໍນັ້ນແຫຼະພວກເຂົາ. ໄດ້ 5 ໂລ. ປາ ໂລລະເທົ່າໃດ? ໃຫ້ນ້ອງນີ້ເດີ ແບ່ງນ້ອງແລ້ວ ມຶງກໍເອົາຫຼາຍ ມຶງເອົາ 25 ໃຫ້ມັນ 5000 ກໍພໍ ໄປນຳກັນຢູ່ນຳກັນ ໃຫ້ມາແດ່. ເຈົ້າຮູ້ຈັກແລ້ວວ່າຄົນແບບນັ້ນບໍ່ວ່າແນວໃດ? ໃຫ້ 5000 ກໍໄດ້ ໃຫ້ນ້ອງ. ໃຫ້ນ້ອງ 5000 ບໍ່ໃຫ້ຫຼາຍຂະໜາດ. ປາໂຕ ມານອນພີ້ບໍ່ບັດນີ້? ວານນີ້ບໍ່ໄດ້ໄປ. ອ້າວ ເນາະ ໄປສອງຄົນຫັ້ນ. ມັນກໍມາເຈົ້າ ບໍ່ແມ່ນ ເອົາໄປມາ. ເມື່ອເດີ ຈັກໜ້ອຍແມ່ເຈົ້າຫາເດີ. ແນ່ໆໆ ນັ້ນເດີ ເຂົາບອກແລ້ວກໍລຸກ. ເມນູໄປໃສ? ຮະ ນອນຢູ່ພຸ້ນຈັກຄືນຫຳ? ຈັກເລີຍ ຈົນລືມ. ບໍ່ຮອດເດືອນດອກ. ເຂົາກໍໄປແຕ່ເຫິງ. ແມ່ຄົບເດີ. ມັນຄົບເດ້. ມັນຄົບເດີ. ຢ່າ ຢ່າ. ມັນຄົບ ມັນຊິເປັນວໍ້ໄດ້ເລີຍ. ໃຊ່ ປ່ອຍມັນ. ຢ່າເຮັດ. ລະວັງຄົບອ້າຍ. ກ້ອຍ ກ້ອຍອະ. ຄ່ອຍໆ ອຸ້ມມັນ. ມັນຄົບ.